ວິຖີຊີວິດການຄ້າຂາຍຂອງພໍ່ຄ້າຊາວຂາຍ ພີ່ນ້ອງຊາວບ້ານຫຼັກ 35 ເຮົາເນາະ. ເຮົາສ່ວນຫຼາຍເປັນອາຊີບຊາວຄ້າຂາຍ. ເວລາມີລົດໂດຍສານມາ ເຮົາກະຊິຫິ້ວຂອງຂາຍແບບນີ້ແຫຼະພີ່ນ້ອງເນາະ. ນີ້ຄືສະເໜ່ຄວາມເປັນຕາຮັກເນາະ ຂອງພໍ່ຄ້າຊາວຂາຍເຮົາ ທີ່ເປັນຫ່ວງເປັນໃຍພີ່ນ້ອງ ທີ່ເດີນທາງໄປມາ ເດີນທາງໄກໆເນາະ. ຢາກໃຫ້ເພິ່ນໄດ້ກິນແຊບ ຢາກໃຫ້ເພິ່ນໄດ້ກິນອີ່ມ ພີ່ນ້ອງເອີຍເນາະ. ປີ້ງໄກ່ພີ່ນ້ອງ ຂາຍປີ້ງໄກ່ ຂາຍໄຂ່ນົກກະທາ ຂາຍຂະໜົມເຂົ້າຕົ້ມເນາະ ເພື່ອໃຫ້ພີ່ໃຫ້ນ້ອງເຮົາທີ່ເພິ່ນເດີນທາງໄປມາໄດ້ກິນອີ່ມ ຂາຍນ້ຳດື່ມຊັ້ນນະພີ່ນ້ອງ. ນີ້ຄືວິຖີຊີວິດ ການດຳລົງຊີວິດ ການຄ້າຂາຍຂອງພີ່ນ້ອງເຮົາຊາວບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງ.